ນນີ້ເຮົາກຳລັງລົງໄປຕາດເຊພະເນາະ. ກາບສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ນີ້ກໍແມ່ນຕາດເຊພະ ເປັນຈັ່ງໃດ ພາບທຳມະຊາດທ່ານຜູ້ຊົມ? ຍາມນີ້ແມ່ນນ້ຳແຫ້ງທີ່ສຸດເນາະ.